ດີ ເຮົາຈະມາແນະນຳກ່ຽວກັບຂັ້ນຕອນການລູກຄ້າຢາກເຮັດບຸບເຟເນາະ. ຄືປັດຈຸບັນນີ້ແມ່ນພວກເຮົາສ້າງມາແລ້ວເນາະ, ສ້າງໃຫ້ໜ້າຕາກ່ອນວ່າເຮົາສາມາດເຮັດໄດ້ເນາະ. ບຸບເຟຈັດເປັນປະເພດເປັນເຊັດ ເຊັດລາຄາເນາະ. ຄືປັດຈຸບັນນີ້ເຮົາຈະເຊັດລາຄາສອງສາມລາຄາ ແມ່ນ 375,000 499,000 ແລະ 559,000. ອັນນີ້ເປັນເຊັດ ເປັນເຊັດມັນເນາະ. ເຊັດໂຕນີ້ມັນຈະຢູ່ໃນລາຄາໂຕ 375,000 ເນາະ. 375 ນີ້ແມ່ນລາຄາຂາຍປົກກະຕິ ລາຄາຂາຍປົກກະຕິຢູ່ໜ້າຮ້ານຂອງລູກຄ້າ ຖ້າບໍ່ແມ່ນບຸບເຟເນາະ. ແຕ່ວ່າເຮົາຈະເລີ່ມເອົາເປັນເຊັດ ເຊັດຂອງບຸບເຟນີ້ສາມາດກິນໄດ້ເບິດທຸກຢ່າງອາຫານຢູ່ນີ້ ເພາະວ່າຂຶ້ນນຳຮ້ານເປັນເຊັດຄ່າເນາະ. ບັດນີ້ເຮົາຊິຮູ້ໄດ້ ລູກຄ້າມາຫ້າຄົນ 10 ຄົນກໍແລ້ວແຕ່ ເຮົາຕີໃສ່ນີ້ເລີຍເນາະ ຕີໃສ່ບ່ອນນີ້ ຫຼືວ່າສົມມຸດລູກຄ້າມາຫ້າຄົນ ເຮົາກໍຕີໃສ່ຫ້າຄົນ ຫ້າຄົນມັນກໍຈະເປັນຈຳນວນເງິນນີ້ເລີຍເນາະ ຕົກເປັນ 1,800,000 ອັນນີ້ ໂຕນີ້. ແຕ່ລູກຄ້າສາມາດເລືອກກິນໄດ້ເລີຍເນາະ ບຸບເຟທີ່ວ່າລາຄາໂຕນີ້ ກົດໂຕນີ້ ກົດເອົາຫຼາຍໆ ແລ້ວເອົາສອງ ເອົາສາມກໍແລ້ວແຕ່. ສົມມຸດເອົາສອງ ເອົາສອງກໍບໍ່ມີບັນຫາຫຍັງ ເຮົາກໍມີແຕ່ມາຕິກໂຕນີ້ອອກໄປໃຫ້ມັນເທົ່າສູນ ໃຫ້ມັນເທົ່າສູນເນາະ ເປັນຈຳນວນເງິນເທົ່າສູນ ມັນກໍຈະບໍ່ເປັນເງິນອີກ. ອັນນີ້ກໍຄືກັນ ອັນນີ້ແມ່ນ 10 ເອົາ 10 ລາຍການກໍໄດ້ ເອົາ ສົມມຸດວ່າເຂົາເຈົ້າມາຫ້າຄົນ ເອົາຫ້າລາຍການ ກິນໄປກິນມັນເນາະ ເລື່ອນໄປ ແລ້ວເຮົາມາຕີໃສ່ໂຕນີ້ ຕີໃສ່ມັນເທົ່າສູນ ເທົ່າສູນ ແລ້ວກໍບັນທຶກໄປ ມັນກໍຈະບໍ່ເປັນເງິນເນາະ ມັນຈະເປັນລາຍການທີ່ວ່າລູກຄ້າສັ່ງມາເບິດທຸກຢ່າງ. ອັນນີ້ຄືກັນ ອັນນີ້ກໍຄືກັນ ຄືກັນ ຖືວ່າສັ່ງອັນນີ້ສອງ ສອງກໍຕີໃສ່ນີ້ເທົ່າສູນ ມັນຈະເປັນລາຄາຂອງບຸບເຟເລີຍເນາະ. ໂຕນີ້ແມ່ນທຸກໆຢ່າງຄືກັນເບິດ ຂຶ້ນເຮົາເຊັດຄ່າກ່ອນເນາະ. ຫຼັງຈາກວ່າໂຕນັ້ນ ອັນນີ້ແມ່ນລູກຄ້າ ຈຳນວນລູກຄ້າມາເນາະ ລູກຄ້າມາຫ້າຄົນເນາະ ເຮົາກໍຕິກໃສ່ຫ້າຄົນແລ້ວເນາະ. ໂຕນີ້ມັນຈະເປັນນີ້ ຈຳນວນເງິນຫ້າຄົນນີ້ ຫ້າຄົນຄູນນີ້ ສາມນີ້ອອກຢູ່ ຕົກຢູ່ 1,800,000 ນີ້ ກໍຖືວ່າແລ້ວໄປ. ອັນນີ້ມັນຂັ້ນຕອນເຮັດບຸບເຟໂຕນີ້ ກໍລະນີໂຕະໃດກໍຢ່າ ທີ່ວ່າລູກຄ້າມາກໍສາມາດເລືອກໄດ້ເນາະ. ອັນນີ້ກໍກົດສົ່ງຄົວໄປເລີຍໂຕນີ້ເນາະ ບັນທຶກໄປ. ສົມມຸດໂຕນີ້ແລ້ວ ໂຕນີ້ໄປແລ້ວ ບັດນີ້ລູກຄ້າຖ້າບໍ່ມີບຸບເຟ ເຮົາກໍສາມາດກິນໄດ້ເນາະ ເລືອກໄດ້ປົກກະຕິເລີຍນີ້. ເຮົາກໍຕ້ອງເລືອກໂຕະກ່ອນ ເລືອກໂຊນ ໂຕນີ້ເປັນໂຕະບຸບເຟແລ້ວໂຕນີ້ເນາະ ບຸບເຟ. ອັນນີ້ໂຕະໂຕນີ້ ສົມມຸດວ່າລູກຄ້າຈະເອົາຫ້ອງ VIP VIP ຫ້ອງ VIP 1 ກົດເຂົ້າໄປໜ້ອຍໜຶ່ງ ຈຳນວນລູກຄ້າມາຈັກຄົນເນາະ ເຮົາກໍຕິກ ສາມາດຕິກລູກຄ້າ VIP ມາຢູ່ 10 ຄົນ ເຮົາກໍໃສ່ 10 ຄົນເລີຍ ກົດໄປ 10 ຄົນເນາະ. ແລ້ວບັດນີ້ເຮົາມາເລືອກລາຍການອາຫານ ເມນູທີ່ວ່າລູກຄ້າຕ້ອງການເລືອກ ລູກຄ້າມາ 10 ຄົນ ລູກຄ້າເອົາ ບັງເອີນເອົາ 559 ເນາະ ລາຄາ 599 ນີ້ ກົດລາຄາ 599 ເຂົ້າໄປເລີຍ ມາ 10 ຄົນເນາະ ເຮົາກໍໝາຍໃຫ້ນີ້ ອັນນີ້ 10 ຄົນແລ້ວ ແຕ່ວ່າເຮົາກໍຕ້ອງຕີໃສ່ມັນ 10 ຄົນ 10 ຄົນເປັນຈຳນວນເງິນເທົ່າໃດ ຕົກຢູ່ 5 ລ້ານປາຍເນາະ 5 ລ້ານປາຍກໍສັ່ງໄດ້ປົກກະຕິ ກໍສັ່ງອາຫານນີ້ ສັ່ງ ແລ້ວກໍ ຫຼືວ່າບວກເພີ່ມນີ້ກໍໄດ້ເນາະ ບວກເພີ່ມ ບວກເພີ່ມນີ້ ເຮົາຈຶ່ງມາລົບລາຄາຢູ່ນີ້ ມັນເທົ່າສູນ ເທົ່າສູນເບິດເລີຍ ບັນທຶກໄປ ອັນນີ້ເທົ່າສູນ ມັນກໍຈະບໍ່ເປັນເງິນເນາະ ອັນນີ້ເທົ່າສູນເບິດ. ອັນນີ້ເປັນຕົວຢ່າງຂັ້ນຕອນຄ່າວໆເບິດເນາະ ນີ້ສາມາດກິນໄດ້ເລີຍອາຫານ ມັນຈະເປັນລາຄາໂຕເກົ່າ ເກົ່ານີ້ຄືເຮົາ ແຕ່ສຳຄັນເຮົາເອົາລາຄາຫຼັກຫັ້ນເປັນພື້ນຖານເນາະ. ໂຕນີ້ ອັນນີ້ຫ້າຄົນນີ້ ນີ້ກໍເທົ່າສູນເນາະ ມູນຄ່າມັນຕົກຢູ່ 5 ລ້ານປາຍເນາະ ແລ້ວມີແຕ່ວ່ານີ້ ແລ້ວແຕ່ລູກຄ້າຈະສັ່ງ ສັ່ງໄປໄດ້ເລີຍ ມີແຕ່ເຮົາຈື່ໂຕະເນາະ ແລ້ວກໍບັນທຶກໄປ. ອັນນີ້ແມ່ນຂັ້ນຕອນຕົວຢ່າງໃຫ້ເບິ່ງເນາະ. ກໍລະນີວັນນີ້ເຮົາມີສອງໂຕະ ເຮົາກໍຢາກຮູ້ເບິ່ງຄືນ ເຮົາກໍສາມາດເບິ່ງຜັງໄດ້ເນາະ. ຜັງໂຕນີ້ມີສອງລູກຄ້າມາກິນແລ້ວ ກິນບຸບເຟໂຕນີ້ ຕິກເຂົ້າໄປນີ້ ມັນກໍເປັນລູກຄ້າບຸບເຟເນາະ ບຸບເຟສາມນີ້ ອັນນີ້ຈຳນວນລູກຄ້າມັນຈັກຄົນ. ບັດນີ້ມາເກັບເງິນ ຂັ້ນຕອນເກັບເງິນມັນກໍຊິປົກກະຕິ ເກັບເງິນກໍຄືເກົ່າ ລາຄາເບສິກເນາະ ມັນກໍຈະມາຈ່າຍເງິນໂອນ ແລ້ວກໍເກັບເງິນເລີຍເນາະ ຈ່າຍເງິນໂອນນີ້ກໍຈ່າຍໄປ ແລ້ວແຕ່ຂໍສະດວກນີ້ ມັນຄ້າຍໆກັນ ມັນຈະມີບິນຂຶ້ນມາ ຈຳນວນ ປິ່ນບິນອອກມາເນາະ ເປັນຢູ່ 1,800,000 ນີ້ ຈຳນວນນີ້ ລາຍການອາຫານນີ້ ຈຳນວນຄົນມາ ອັນນີ້ລາຍການອາຫານທີ່ກິນໄປແລ້ວເທົ່າສູນ ມັນຊິປະມານ ແລ້ວກໍປິ່ນອອກມາເລີຍຊື່. ອັນນີ້ຂັ້ນຕອນເຮັດບຸບເຟເນາະ ກໍຄ້າຍໆກັນເບິດ. ແລ້ວກໍໂຕ VIP VIP ເຊັກບິນ ເຮົາກໍສາມາດເຊັກບິນໄດ້ຄືກັນ VIP ນະ VIP 1 ເຊັກບິນຄືນ ມີເງິນໂອນສົດເງິນໂອນກໍແລ້ວແຕ່. ອັນນີ້ເຮົາເທົ່າສູນ ອັນນີ້ເຮົາມາເກັບເງິນ ເກັບເງິນໄປເນາະ ລູກຄ້າໂອນຈ່າຍ ລູກຄ້າໂອນຈ່າຍ ລູກຄ້າໂອນຈ່າຍຢູ່ 5 ລ້ານ 5 ລ້ານເນາະ 5 ລ້ານ ແຕ່ໂອນຈ່າຍ 5 ລ້ານ ແຕ່ເບິ່ງນີ້ ມີເງິນສົດເນຍ ໂອນຈ່າຍ ເຮົາກໍມາຕິກໃສ່ໂຕນີ້ ໂຕນີ້ເງິນສົດ ເງິນສົດຢູ່ 600,000 ປາຍ ກໍກົດໄປເລີຍ ກົດໄປເລີຍ ຢືນຢັນເນາະ. ກໍຖືວ່ານີ້ມັນຈະມີເງິນສົດເງິນໂອນເທົ່ານີ້ ແລ້ວກໍຈ່າຍເງິນໄປ. ອັນນີ້ຂັ້ນຕອນທີ່ວ່າສາມາດເຮັດບຸບເຟໄດ້ເນາະ ປົກກະຕິ. ອັນນີ້ແມ່ນເບສິກທີ່ວ່າພວກເຮົາໃຫ້ໜ້າຕາລູກຄ້າເບິ່ງວ່າຂັ້ນຕອນການ ມັນກໍມີຫຼາຍວິທີ ຂຶ້ນນຳທາງຮ້ານຕ້ອງການແບບໃດ ພວກເຮົາສາມາດເຊັດຄ່າໃຫ້ໄດ້ໂຕນີ້ເນາະ. ເບສິກ ອັນນີ້ມີການເມນູ ເມນູອາຫານນີ້ກໍແມ່ນເມນູອາຫານທີ່ທາງຮ້ານຕັ້ງລາຄາໄວ້ຢູ່ແລ້ວເນາະ. ອັນກໍລະນີວ່າລູກຄ້າຢາກກິນແບບບໍ່ແມ່ນບຸບເຟ ກໍຕິກໃສ່ລາຄານີ້ກໍໄດ້ເລີຍ. ອັນນີ້ແລ້ວແຕ່ເນາະ ລູກຄ້າສາມາດສັ່ງເອງໄດ້ເລີຍ ຖ້າວ່າບໍ່ມາໃນແນວບຸບເຟ ສາມາດປັບໃສ່ໃນລາຍການໄດ້ເລີຍເນາະ. ນີ້ກໍຊິປະມານນີ້ ພວກເຮົາເຮັດໃຫ້ເບິ່ງ ໃຫ້ເຮັດໃຫ້ເບິ່ງວ່າເຮົາສາມາດເຮັດໄດ້ເນາະ ສາມາດເຮັດລາຍການເມນູຫຍັງໄດ້ເບິດເນາະ. ອັນນີ້ແມ່ນທັງເບິດ ເພີ່ມໂຕະເພີ່ມຫຍັງກໍແລ້ວແຕ່ເນາະ. ອັນນີ້ແມ່ນຂັ້ນຕອນການເຮັດເປັນບຸບເຟ. ແລ້ວຂັ້ນຕອນການເຊັດຄ່າເນາະ ເຊັດຄ່າພວກເຮົາກໍຈະມີກັນ ເຊັດຄ່າແມ່ນຕົວນີ້ ເຊັດຄ່າ ກ່ອນຈະໄດ້ຕົວນີ້ ເຮົາກໍຕ້ອງມາເວົ້າເລື່ອງຫຼັງບ້ານລະ. ຫຼັງບ້ານພວກເຮົາຈະເຊັດຄ່າ ຍ້ອນວ່າພວກເຮົາຈະມີໂຕລາຍການເມນູຕົວນີ້ເນາະ ນີ້ 375,000 ມັນກໍຈະເດ້ງມາຕົວນີ້ເປັນໝວດໝູ່ຂອງມັນເລີຍ. ແລ້ວກໍນີ້ແມ່ນສະເພາະຢູ່ໃນ 375,000 ມັນຈະມີລາຍການເມນູອາຫານເຂົາເຈົ້າຢູ່ນີ້ ໂຕອື່ນກໍບໍ່ສາມາດທີ່ກິນໄດ້ເນາະ. ອັນນີ້ 499,000 ຄືກັນ ມັນກໍເປັນລາຄາຂອງ 499,000 ແຕ່ສາມາດປັບໃຫ້ມັນຢູ່ໃສກໍໄດ້ແລ້ວແຕ່. ອັນນີ້ 555,000 90,000 ເນາະ. ອັນນີ້ມັນເປັນເຊັດຄ່າຂອງລາຍການແຕ່ລະບຸບເຟ ສາມາດສັ່ງກິນເອງທີລະອັນເລີຍກໍໄດ້ເລີຍ. ອັນນີ້ແມ່ນເຮົາເຊັດຄ່າ ແລ້ວກໍສາມາດປ່ຽນແປງອັບເດດລາຄາໄດ້ເອງເລີຍ. ຕົວນີ້ແມ່ນຂັ້ນຕອນທີ່ວ່າລູກຄ້າຕ້ອງການເຮັດ ພວກເຮົາກໍຈະມີການແນະນຳເພີ່ມເຕີມ. ຕົວນີ້ປະມານໂຕຂັ້ນຕອນເຮັດບຸບເຟເປັນເຊັດເນາະ ເປັນເຊັດ ເປັນລາຄາຕາຍໂຕຂອງຮ້ານທີ່ເພິ່ນມາກໄປເລີຍເນາະ ເຮົາກໍສາມາດເຮັດໄດ້. ກໍຕົວນີ້ລາຍການເມນູທັງເບິດ ແລ້ວກໍເພີ່ມເມນູ ມັນຈະຂຶ້ນມາເລີຍເນາະ. ຕົວນີ້ເພີ່ມລາຍການເມນູນີ້ ມັນກໍຈະເປັນລາຄາເປັນໃນບຸບເຟຕົວນີ້ແຫຼະ. ອັນນີ້ກັບໄປກັບມາແລ້ວ ກໍຊິປະມານນີ້ເນາະ ຂັ້ນຕອນການເຮັດບຸບເຟ ມັນຈະມີຫຼາຍວິທີຢູ່.